ເຈັບອີກລະ. ມື້ວານນີ້ບໍ ວານນີ້ຕື່ນມາເຂົ້າຫ້ອງນ້ຳຕອນເດິກລະ ຮູ້ສຶກແບບເວລາພິກຂາລະມັນຮູ້ສຶກເສັ້ນນະ. ດຽວຊິໄດ້ໄປຫາຫຍັງວະ ໄປຫາຜູ້ຊ່ຽວຊານອີກແລ້ວ. ຕອນທີ່ສາວຕິກກ່ອນ ເດືອນຫຍັງວະ ກ່ອນຊິໄປລາວ ແລ້ວກ່ອນຊິໄປທ່ຽວລາວລະ ເຄີຍໄປຫາຜູ້ຊ່ຽວຊານເນຍ ມັນເປັນ specialist ກ່ຽວກັບອັນນີ້ວ່າຊັ້ນ ເປັນຜູ້ຊ່ຽວຊານ. ແລ້ວເຂົາເຈົ້າເອົາໃບໃຫ້ສາວຕິກໄປເອໂກ ແລ້ວສາວຕິກບໍ່ໄດ້ເອໂກເທື່ອ ຕອນສາວຕິກໄປລາວກ່ອນລະຊີ້ນະ ແລ້ວຕ້ອງໄດ້ໄປອີກ ເພາະວ່າອັນຕະລາຍທຸກຄົນ ເປັນຕາຢ້ານລະ. ຄິດວ່າຊິດີ ແຕ່ມັນບໍ່ດີ ໜ້າຈະບໍ່ດີເລີຍດອກ ແຕ່ວ່າກໍດີແຕ່ບໍ່ເຈັບຫຼາຍ. ແຕ່ວ່າມື້ວານນີ້ລະມັນແບບ ມັນເປັນຄືເກົ່າລະ ມັນເຈັບເສັ້ນຂຶ້ນ ຄືໄຟຟ້າຊັອດລະ ກໍເລີຍວ່າຢ້ານ. ອາກາດແບບ ແດດກຳລັງມາທຸກຄົນມື້ນີ້. ຢູ່ໃນສະພາບອາກາດເຂົາເຈົ້າບອກວ່າ ມື້ນີ້ຊິປະມານ 24 ອົງສາ 24 ອົງສາວ່າຊັ້ນ. ດຽວຊິກິນສົ້ມອີກກ່ອນ ຢາກກິນແຕ່ສົ້ມ ຕື່ນແລ້ວກໍຢາກກິນສົ້ມ. ເມື່ອກີ້ກິນຂະໜົມ ກິນຂະໜົມຫຼິ້ນ. ກໍ 10 ໂມງຍັງ 10 ໂມງຍັງ 7 ນາທີ. ເບິ່ງ ລູກໄປໂຮງຮຽນປະມານ 8 ໂມງເຄິ່ງ. ນອນເກືອບ 1 ຊົ່ວໂມງ ຫຼັບເລີຍແຫຼະ ຫຼັບແບບບໍ່ຈັບໂທລະສັບລະມັນຫຼັບໄວເນາະ. ນອນມື້ໃດແບບຫຼິ້ນໂທລະສັບ ມັກຫຼິ້ນໂທລະສັບລະ ສາວຕິກລະມັກຫຼິ້ນເກມ ມັກຫຼິ້ນຫຍັງຈັ່ງຊີ້ນະທຸກຄົນ ບໍ່ຮູ້ ມັນຕິດເລີຍນະ. ແຕ່ດຽວກໍຊິໄດ້ໄປຕັດແວ່ນລະ ເພາະວ່າຮູ້ສຶກວ່າຕາມົວໆແລ້ວເດ້ ເພາະວ່າຫຼິ້ນໂທລະສັບຫຼາຍ. ກໍພະຍາຍາມບໍ່ຫຼິ້ນໂທລະສັບ ແຕ່ບາງມື້ຫັ້ນກໍແບບບໍ່ຊ່າງຊິເວົ້າລະ ບໍ່ຊ່າງຊິ. ສອງສາມມື້ຫຼັງລະຮ້ອນຊິຕາຍ ແລ້ວບັດມື້ຄືນນີ້ຝົນຕົກຟ້າຮ້ອງ. ໂອ້ຍ ດີໃຈແທ້ວ່າລູກຊາຍລະ ລູກຊາຍນອນຄົນດຽວແລ້ວຕອນນີ້ທຸກຄົນເຫັນບໍ່ ເກືອບໄດ້ 6 ປີນອນຄົນດຽວ. ກໍຄືທີ່ສາວຕິກອັນນັ້ນເນາະ ຊື້ຕຽງລົດນັ້ນນະ ຕຽງລົດບັສ ລະສາວຕິກເຮັດເອງ. ຕອນນີ້ກໍຍັງກັນລະບົມຢູ່ນີ້ ລະບົມຄະລາ ມື້ນັ້ນບໍ່ຮູ້ຫຍັງ ແຕ່ຢາກຍົກ ຢາກຍົກລະທຸກຄົນ ເພາະຢູ່ບ້ານຕະຫຼອດມັນເບື່ອຊີ້. ຜົວສາວຕິກລະໄປຊື້ມືສອງຊີ້ ມືສອງເຂົາເຈົ້າໂພສຂາຍຢູ່ Marketplace ຢູ່ Facebook ລະທຸກຄົນ Marketplace ແມ່ນບໍ່ ແມ່ນແລ້ວລະ ຢູ່ Marketplace ຢູ່ Facebook ແລ້ວເຂົາເຈົ້າຂາຍລະເປັນຕາອັນນັ້ນ ເປັນຕາຊື້ ມັນນອນສຳລັບສອງຄົນ ກໍຄືມີສອງຊັ້ນ ມັນເປັນລົດ ເປັນມິນິບັສ ເປັນຕຽງນອນສຳລັບເດັກນ້ອຍ. ຜົວສາວຕິກກໍໄປຊື້ມາລະ ຜົວລະມາຈອດລົດຫັ້ນລະ ຜົວຍົກໄປ ຜົວລະອອກຈາກລົດລະ ສາວຕິກກໍຍົກຂຶ້ນມາ ຍົກມາ ຜູ້ ຕອນເຮັດມັນບໍ່ໄດ້ເມື່ອຍບໍ່ໄດ້ຫຍັງ ມັນກໍຄືສະບາຍ ມັນກໍຍົກບໍ່ໄດ້ໜັກ. ແລ້ວບັດນີ້ລະ ຍົກມາລຽບຮ້ອຍ ຫຼາຍທີ່ສຸດ ສາວຕິກກໍເຮັດ ເຮັດແບບນັ້ນ ເຮັດຈັກຊ່ວຍຜົວແດ່ ກໍແບບຕອນເຮັດມັນບໍ່ໄດ້ເຈັບ ມັນບໍ່ໄດ້ປວດຫຍັງເດ້ທຸກຄົນ. ຫຼັງຈາກເອົາຄົນມາຂຶ້ນເທິງນີ້ໝົດ ແລ້ວກໍພັກຜ່ອນໜ້ອຍໜຶ່ງ ແລ້ວກໍໄປປະກອບເຮັດເປັນຕຽງນອນລູກ. ແລ້ວບັດນີ້ລະໄປນອນ ນອນມື້ນັ້ນກໍບໍ່ເປັນຫຍັງ ແລ້ວຕື່ນມື້ເຊົ້າມາ ປາຈິໂທ ເຈັບອັນນີ້ລະ ໜຶ່ງກໍບໍ່ໄດ້ ເຈັບທັງສອງຂ້າງທັງຫຼັງ ເຈັບໝົດເລີຍ. ກໍເລີຍວ່າສາວຕິກຢ້ານຊິເປັນອັນນີ້ນີ້ແຫຼະ ແບບເພາະວ່າເຮັດໜັກກະນະຊີ້ ມັນກໍເລີຍວ່າ ມັນກໍເລີຍກັບມາ ມັນກໍເລີຍ ມັນກະທົບກະເທືອນວ່າຊັ້ນຊະ ມັນກະທົບກະເທືອນ. ໂອ້ຍ ບໍ່ມັກແມງວັນລະ ບໍ່ມັກແມງວັນຢູ່ບ້ານ ຫັ້ນແຫຼະ. ແລ້ວບັດນີ້ ມື້ທຳອິດເອົາລູກນອນ ລູກສາວເພິ່ນ ລູກສາວທັງສອງຄົນ ທັງລູກສາວລູກຊາຍລະ ດີໃຈເລີຍ ມາ ມາ ປ້າໆ ຂອບໃຈຫຼາຍໆ ຂອບໃຈທີ່ສຸດ ຂ້ອຍມີຄວາມສຸກທີ່ສຸດ ຂອບໃຈທີ່ສຸດ ປ້າໆ ມາໆ ສຳລັບຕຽງໃໝ່ ຕຽງລົດ ຂ້ອຍຊິນອນເທິງ ກະນີ້ນອນລຸ່ມ ອັນນີ້ລູກສາວເວົ້າ. ໂອເຄ ທັງສອງຄົນແຮັບປີທີ່ສຸດ ຫຼັງຈາກທີ່ສາວຕິກກັບຜົວປະກອບລຽບຮ້ອຍ. ໂອເຄ ມື້ນັ້ນປະກອບແລ້ວລຽບຮ້ອຍ ປະກອບແລ້ວແມ່ນບໍ່? Fini construit ລະ ເອົ້າ ຫັ້ນແຫຼະ ສາວຕິກປະກອບຕຽງແລ້ວ ປະມານ 10 ໂມງປາຍນິດໆ ບຸມ ໂອເຄ ນອນເດີ ບັດນີ້ມາມາຊິໄປອາບນ້ຳ ມາມາເມື່ອຍ. ລູກຊາຍກໍ ໂອເຄ ມາມາ ລູກສາວກໍວ່າ ໂອເຄ ມາມາ. ຫຼັງຈາກນັ້ນສາວຕິກອາບນ້ຳແລ້ວປຸບ ແລ້ວກໍຫິວເຂົ້າ ເພາະວ່າຕັ້ງແຕ່ສວຍ ຕັ້ງແຕ່ 3-4 ໂມງບໍ່ໄດ້ກິນເຂົ້ານີ້. ມື້ນັ້ນສາວຕິກເຮັດງົມນະ ບໍ່ໄດ້ສົນໃຈອາຫານລູກ ຫາຜົວເຮັດນະ ຫັ້ນແຫຼະ. ແລ້ວກໍເລີຍ ຫຼັງຈາກນັ້ນລະ ໂອເຄ ອາບນ້ຳແລ້ວ ແລ້ວສາວຕິກກໍໄປກິນເຂົ້າ ນັ່ງກິນເຂົ້າຢູ່ນີ້ ກໍເຮັດສຽງດັງ ຫາລູກຫຼິ້ນຢູ່ຫ້ອງ ໂອເຄ ນອນ ນອນຝັນດີເດີລູກ ຈັ່ງຊັ້ນຈັ່ງຊີ້. ແລ້ວບາດນີ້ລະ ສາວຕິກຟັງເຂົາລົມກັນ ລົມກັນໄປລົມກັນມາ ອາເຍາະອາແຍະ ອາເຍາະອາແຍະ ບຶດໜຶ່ງລະຊອກບັນຫາກັນລະ ລູກສາວບໍ່ຢາກນອນ ເພາະວ່າລູກສາວຍັງດູດນົມແມ່ນອນຢູ່ເດ້ທຸກຄົນ. ແລ້ວບຶດໜຶ່ງລະກວນ ລູກສາວລະຟານຫຍັງວ່າ ກຶ່ງອາຍ ບໍ່ເອົາ ບໍ່ເອົາ ລູກສາວມັກສັ່ງວ່າຈັ່ງຊັ້ນ ເຮັດຈັ່ງຊັ້ນຈັ່ງຊີ້ ບຶດໜຶ່ງລະຮ້າຍ ມາມາ ແກນີ້ນິໄສບໍ່ດີ ບໍ່ນອນກັບລາວ ຂ້ອຍຊິໄປນອນກັບມາມາ ເນາະ ແບບເວົ້າແບບຮ້າຍ ບໍ່ໄດ້ໄຫ້ເດ້ ແກນີ້ນິໄສບໍ່ດີ ຂ້ອຍຊິໄປນອນກັບມາມາ ຊີ້ລະ. ບຶດໜຶ່ງລະສາວຕິກລະຖາມ ລະ ບໍ່ ມາມາ ມາດີໆ ເຈົ້າບໍ່ຢາກນອນນີ້ແມ່ນບໍ່? ສາວຕິກລະຖາມ. ແລ້ວບຶດໜຶ່ງລະລູກສາວລະໄຫ້ ບໍ່ຢາກນອນ ບໍ່ຢາກນອນກັບມາມາ. ສະຫຼຸບແລ້ວລູກສາວລະປັກໃຫຍ່ ແຕ່ເວລານອນລະບໍ່ໄດ້. ແລ້ວໂອເຄ ລູກສາວກໍເອົາ ສາວຕິກກໍເອົາໄປນອນທາງເທິງ ເອົາໄປນອນເທິງນຳສາວຕິກ. ລູກຊາຍກໍໂອເຄ ບໍ່ນຸຍ ແລ້ວກໍລູກຊາຍກໍນອນດີດັກທຸກຄົນ ນອນດີດັກໝົດຄືມື້ນັ້ນລະ. ມື້ຄືນທຳອິດທີ່ລອງລະ ສາວຕິກກໍແບບຫ່ວງລູກນະ ກໍແບບປົກກະຕິເປີດພັດລົມນອນເນາະ ມັນສຽງດັງພັດລົມຈັ່ງຊີ້ ເພາະວ່າສຽງດັງແລ້ວກໍຫຼັບດີ. ແລ້ວມື້ນັ້ນສາວຕິກລະເປີດພັດລົມລະປິດ ແລ້ວປິດພັດລົມ ສາວຕິກຟັງສຽງລູກ ຢ້ານລູກໄຫ້ ແລ້ວປະມານ 4 ໂມງ ປະມານ 4 ໂມງແລ້ວລູກຊາຍລະໄຫ້ມາມາ ໄຫ້ແລ້ວກໍໄຫ້ຕື່ນເລີຍ ຕື່ນແລ້ວກໍສາວຕິກບອກຜົວມາເອົາລູກ ລູກຊາຍຂຶ້ນໄປເທິງ ໂອເຄ ແລ້ວກໍຖືວ່າມື້ນັ້ນມື້ທຳອິດ ໄຫ້ແລ້ວກໍກອດມາ ກອດໂດດກອດມາມາ ມາມາ ມາມາ ແລ້ວສາວຕິກຖາມ ອ້າວ ເປັນຫຍັງໄຫ້? ແລ້ວກໍວ່າ ບໍ່ຕ້ອງການມາມາ ແບບວ່າ j'ai besoin de toi ເຂົາວ່າເປັນພາສາຝຣັ່ງເສດ. ເວລາສາວຕິກມາແປເປັນພາສາລາວ ມັນກໍເລີຍຮູ້ສຶກແບບເອາະເຊາະແອະແຊະ ສະຕໍເບີຣີແດ່ ຕໍແຫຼໜ້ອຍໜຶ່ງ ເພາະວ່າເວລາເດັກນ້ອຍເຂົາເວົ້າພາສາຝຣັ່ງເສດທຸກຄົນ ເວລາສາວຕິກມາແປເປັນພາສາລາວ ແລ້ວມັນແບບ ບາງທີສາວຕິກຄິດຄຳບໍ່ອອກນະ ຄິດໄດ້ ແລ້ວວ່າເວົ້າວ່າ ມາມາ ຂ້ອຍຕ້ອງ ຢາກໄດ້ມາມາ ຕ້ອງການມາມາ ຊີ້ແນ່ ມາກອດ ແລ້ວກໍສາວຕິກກໍ ໂອເຄ ນອນ ນອນ ບໍ່ເປັນຫຍັງ ບໍ່ເປັນຫຍັງ. ແລ້ວມື້ທີສອງທຸກຄົນ ມື້ທີສອງ ໂອເຄ ລູກສາວ ໂນ ບໍ່ເອົາ ບໍ່ມັກ. ມື້ທີສອງ ບໍ່ ຂ້ອຍດີທີ່ສຸດລະ ນອນກັບມາມາເທິງ ຜູ້ສາວກັບຜູ້ສາວຊີ້ນະ ວ່າຊີ້ ລູກສາວເວົ້າ Non, j'ai pas besoin, je suis bien à dormir avec maman en haut ຫັ້ນແຫຼະ. ແລ້ວກໍວ່າຫຍັງວ່າ ມາມາ les filles avec les filles ກັບຜູ້ຍິງກັບຜູ້ຍິງ ຈັ່ງຊີ້ນະ ລູກສາວເວົ້າ. ເຫັນບໍ່ ເວລາເຂົາເວົ້າພາສາຝຣັ່ງເສດແລ້ວມັນອ່ອຍຊ່ອຍລະ ມັນໄປດີໆ ແຕ່ເວລາສາວຕິກມາແປເປັນພາສາລາວແລ້ວເຮັດຈັ່ງໃດທຸກຄົນ? ສົມມຸດວ່າ ບໍ່ j'ai pas envie ພາສາລາວກໍແນວນັ້ນ ບໍ່ ບໍ່ມີອາລົມ ບໍ່ມີອາລົມ ບໍ່ມີອາລົມ. ແລ້ວກໍ je suis bien avec maman en haut ຂ້ອຍ confortable ຂ້ອຍຫຍັງວະ ບໍ່ຊ່າງຊິວ່າ ເຫັນວ່າມາແປພາສາລາວແລ້ວມັນບໍ່ໄດ້ ສາວຕິກກໍເລີຍຍາກໜ້ອຍໜຶ່ງ ສາວຕິກບໍ່ໄດ້ຕໍແຫຼ ກໍຄືສະໝອງກຳລັງເປັນບ້າ ເອົາພາສາໃດກໍບໍ່ໄດ້ ພາສາຝຣັ່ງເສດກໍບໍ່ໄດ້ ພາສາລາວກໍລືມ. ອ້າວ ບາດນີ້ ອ້າວ ສຸດຍອດ. ຫັ້ນແຫຼະ ກໍສະຫຼຸບແລ້ວມື້ທີສອງ ລູກສາວບໍ່ເອົາເລີຍ ບໍ່ຂຶ້ນຕຽງເລີຍ ແຕ່ລູກຊາຍ ມາມາ ມື້ນີ້ລູກຊິບໍ່ໄຫ້ ຊິນອນຄົນດຽວ ສັນຍາ promis promis. ສາວຕິກກໍວ່າ ໂອເຄ ບໍ່ນຸຍ ສາວຕິກກໍບອກວ່າ ບໍ່ໄຫ້ ຈັ່ງຊັ້ນຈັ່ງຊີ້ ບໍ່ໄຫ້ເດີ ບໍ່ໄຫ້ ເພາະວ່າເຮົາຢູ່ໃນບ້ານດຽວກັນ ລະບ້ານເຮົາບໍ່ໄດ້ໃຫຍ່ ເຫັນບໍ່? ມາມາປ້າປ້າບໍ່ໄດ້ໄປໃສ ຢູ່ນີ້ແຫຼະ ຖ້າກະນີ້ນອນຢູ່ນີ້ ຖ້າກະນີ້ຢາກເຂົ້າຫ້ອງນ້ຳ ກະນີ້ໄປເຂົ້າຫ້ອງນ້ຳ ມາມາປ້າປ້າຊິເປີດໄຟໃຫ້. ລູກຊາຍວ່າ ໂອເຄ ມາມາ. ແລ້ວກະສະຫຼຸບລວມແລ້ວ ມື້ທີສອງ ລູກຊາຍນອນຕັ້ງແຕ່ 9 ໂມງແລງ ຈົນຕື່ນ 9 ໂມງປາຍ. ບັງເອີນວ່າມື້ຕື່ນລະ ໄປນອນວັນອັງຄານຊີ້ ມື້ອື່ນວັນພຸດ ວັນພຸດຫັ້ນໄປຊ່ອງທາເອເຄລະ ໄປບ່ອນລ້ຽງເດັກ ໄປບ່ອນສູນເດັກຫຼິ້ນວ່າຊັ້ນຊະ 9 ໂມງເຄິ່ງກໍໄດ້ຊີ້ນະ. ກໍເລີຍວ່າລູກຊາຍນອນຕັ້ງແຕ່ 9 ໂມງຈົນຮອດ 9 ໂມງປາຍ ກໍເລີຍສາວຕິກດີໃຈທີ່ສຸດ ຮູ້ສຶກແບບພູມໃຈຊີ້ນະທຸກຄົນ. ແລ້ວກໍຄວາມຈິງແລ້ວ ຄວາມຮູ້ສຶກຂອງສາວຕິກນີ້ເປັນແບບບໍ່ຢາກໃຫ້ລູກໄປຊີ້ ບໍ່ຮູ້ເປັນຫຍັງທຸກຄົນ. ຜົວສາວຕິກບອກ ດຽວເຈົ້າຊິເປັນໃນຕິກໆນະ ເຈົ້າຊິເປັນແບບນີ້ de plus en plus ເພາະວ່າເດັກນ້ອຍເຂົາຊິມີ distance ນະ ດຽວກໍຊິຢາກກອດກໍຊິບໍ່ໄດ້ກອດ ໝາຍຄວາມວ່າເວລາໄປສົ່ງຢູ່ໂຮງຮຽນຈັ່ງຊີ້ນະ ໝາຍຄວາມວ່າເວລາຢາກກອດຢາກຈູບຊີ້ ກໍຊິບໍ່ຮັກກອດບໍ່ຈູບວ່າຊັ້ນ ຜົວເວົ້າ. ເພາະວ່າຫັ້ນແຫຼະ ແຕ່ດີໃຈ ສອງຄືນແລ້ວ ສອງຄືນແລ້ວເດ້ ທີ່ລູກຊາຍນອນໝົດຄືນ. ລູກສາວບໍ່ເອົາ ຫັ້ນແຫຼະ ແຕ່ດີໃຈເດີຄົນ ດີໃຈ ດີໃຈ ດີໃຈ. ອັນນີ້ເດືອນຫຍັງ? ອີກ 5 ເດືອນ ອີກ 5 ເດືອນ ອີກ 6 ເດືອນຊະ ອີກ 6 ເດືອນເດ້ ລູກສາວກະ 5 ເດືອນປາຍຊະ ລູກຊາຍກະຊິໄດ້ 6 ປີແລ້ວເດ້ ກະຊິໄດ້ 6 ປີແລ້ວກະ ແມ່ນບໍ່ທຸກຄົນ? ພໍດີ 5 ປີເຄິ່ງ ສາວຕິກຊິຂຽນໄວ້ໝົດ ພໍດີ 5 ປີເຄິ່ງທີ່ລູກຊາຍນອນຄົນດຽວແບບ ຫັ້ນແຫຼະ ແລ້ວກະມື້ຄືນທີ່ເພິ່ນນອນຄົນດຽວໝົດຄືນລະ ຕື່ນມາແລ້ວກະ ມາມ່າ ມາມ່າເຫັນບໍ່? ລູກບໍ່ໄດ້ໄຫ້ເລີຍ ແລ້ວກະລູກນອນຫຼາຍທີ່ສຸດ ເພາະວ່າບໍ່ມີກະຕິຊາກວນສຽງດັງ ວ່າຊັ້ນ. ໂອ້ຍ ໄດ້ຫັ້ນແລ້ວ ພູມໃຈທີ່ສຸດ ດີໃຈແລ້ວ ຍັງລູກສາວ ລູກສາວທີ່ບໍ່ຮູ້ຍາມໃດ. ຕອນນີ້ສາວຕິກພະຍາຍາມແບບ ພະຍາຍາມບໍ່ໃຫ້ລູກສາວສາວຕິກດູດນົມ ດູດນົມແມ່ກະດູດແຕ່ຕອນໄປນອນ ແຕ່ກໍຍັງມີນົມໜ້ອຍໜຶ່ງວ່າຊັ້ນ ເພາະມື້ນັ້ນໄປກວດພາຍໃນ ນາຍໝໍວ່າ ໂອ້ ຍັງມີນົມ. ສາວຕິກກໍຍັງ ກໍແມ່ນ ສົມພໍລູກສາວຍັງດູດຢູ່ ລູກສາວກໍບອກ ມາມ່າມີຫຼາຍສຸດ. ສາວຕິກເຄີຍຖາມເດ້ ອັນນົມອີ່ແມ່ກັບນົມຢູ່ໃນຕູ້ເຢັນ ອັນໃດແຊບ? ລູກສາວວ່າ ອັນນົມຢູ່ໃນຕູ້ເຢັນລະມັນເຢັນ ບັດນົມຢູ່ກັບມາມ່າລະມັນແຊບ ບໍ່ເຢັນ ວ່າຊັ້ນ ເພິ່ນວ່າ.